ບາຍດີອາຈານ, ນ້ອງມີຊື່ວ່ານາງໄພແກ້ວ ໄພປະເສີດ ເປັນນັກສຶກສາແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສວນຍ່ຽວ. ກ່ອນອື່ນໝົດເຮົາຈະມາສຶກສາຂໍ້ມູນຄົນເຈັບ. ຄົນເຈັບຊື່ ລິດດາ ອາຍຸ 40 ປີ ມາຈາກບ້ານສະພານໄຊ ນະຄອນປາກເຊ ແຂວງຈຳປາສັກ. ມານອນໂຮງໝໍໄດ້ 2 ມື້ແລ້ວ. ສາເຫດທີ່ເຂົ້າໂຮງໝໍແມ່ນຍ່ຽວຍາກເນາະ. ມື້ເຮົາຈະມາລ້າງມືຫ້າຂັ້ນຕອນ. ລ້າງມືແລ້ວເຮົາຈະມາກຽມອຸປະກອນ. ອຸປະກອນຢູ່ໃນນີ້ຄົບເບິດແລ້ວ ເຮົາຈະເຂົ້າໄປຫາຄົນເຈັບ. ສະບາຍດີ, ແມ່ຊື່ ລິດດາ ແມ່ນບໍ່ເດ? ໂດຍ. ມາຈາກບ້ານສະພານໄຊ ນະຄອນປາກເຊເນາະ. ໂດຍ. ແລ້ວເຮົາຈະມາຈັດສະພາບແວດລ້ອມ, ເຮົາຈະປິດຝາກັ້ງ, ປິດພັດລົມ, ເປີດໄຟໃຫ້ສະຫວ່າງ, ແລ້ວເຮົາຈະມາຈັດທ່ານອນຄົນເຈັບ. ຂໍອະນຸຍາດເດີແມ່. ເຮົາຈະເປີດສະເພາະບ່ອນທີ່ຈະສວນ. ເຮົາຈະມາແກະເຄື່ອງ, ຂໍອະນຸຍາດເດີ. ຂໍອະນຸຍາດເດີ. ເຮົາຈະມາລ້າງມືດ້ວຍແອລກໍຮໍ ຫຼືວ່າເຫຼົ້າ 70 ເນາະ. ແລ້ວເຮົາຈະມາຖອກຄອມແປດ. ກ່ອນຈະຖອກ ເຮົາຈະເບິ່ງວັນທີ ເດືອນ ປີ ເບິດອາຍຸສາກ່ອນ. ນີ້ ອນເຮົາຈະອັນນັ້ນຢອດ ເບິ່ງເຮົາຈະຢອດອີກກ່ອນ ຢອດຫຍັງ. ອັນນີ້ກໍເຊັ່ນດຽວກັນເນາະ ເຮົາຈະຢອດຖິ້ມກ່ອນ ແລ້ວເຮົາກໍຈະມາຢອດໃສ່ ຢອດໃສ່. ເຮົາຈະມາບີບເຈວລໍລື່ນ. ກ່ອນເຮົາຈະຢອດໃສ່ ເຮົາຈະຢອດຖິ້ມກ່ອນຢອດໜຶ່ງ. ເຮົາຈະມາຈີກຖົງເກັບນ້ຳເຍືອເນາະ. ຈະຈີກສະແດງ. ເຮົາຈະມາຫັກນຳກັນ ແລ້ວກໍຈະຈີກສະກອດໄວ້ເນາະ. ເຮົາຈະມາໃສ່ຖົງນີ້ ເອົາເສື້ອ ເຮົາຈະມາປົກຜ້າໃຫ້ຄົນເຈັບເນາະ. ຂໍອະນຸຍາດເດີ. ເຮົາຈະມາກວດສອບສາຍສວນເນາະວ່າໃຊ້ໄດ້ຫຼືບໍ່. ສາຍສວນເຮົາໃຊ້ໄດ້ເນາະ ດຽວເຮົາຈະໄປດູດນຳກັນ. ເຊັດດ້ວຍຈອມສັງວານ ລົງຮອດທະວານເນາະ. ຕໍ່ໄປເຮົາຈະເອົາເບຕາດິນເຊັດໝ່ອງທີ່ເຮົາຈະສວນເນາະ. ເຮົາຈະມາຫຼໍ່ລື່ນສາຍສວນ 5 ຫາ 7. ຈະມາປະກອບສາຍ. ກ່ອນທີ່ເຮົາຈະຍະ ເຮົາຈະຍະອອກແຄ່ແຫຍ່ເລີຍເນາະ. ຖ້າວ່າຄົນເຈັບ ຮູ້ສຶກເຈັບ ຫຼືວ່າລະຄາຍເຄືອງ ໃຫ້ຍົກມືບອກໄດ້ເດີ. ເຮົາຈະມາລັອກປຸ້ມເປົ້າ. ເຮົາຈະມາທົດສອບວ່າ ແລ້ວເຮົາຈະດຶງທົດສອບວ່າປຸ້ມເປົ້າເຮົາລັອກໄດ້ຫຼືບໍ່ເນາະ. ແລ້ວເຮົາຈະມາອະນາໄມອີກເທື່ອໜຶ່ງເນາະ. ດຽວເດີແມ່ ຂໍອະນຸຍາດເດີ. ແລ້ວເຮົາຈະມາຕິດໃສ່ແອບແອະຂາເນາະ. ແລ້ວເຮົາຈະມາມຽດເຄື່ອງ. ໂດຍ ດຽວເດີແມ່ ຖ້າແມ່ຮູ້ສຶກປວດຍ່ຽວ ໃຫ້ແມ່ຍ່ຽວໄດ້ເດີ ເພາະວ່າຢູ່ນັ້ນມີນົມເກັບນົມຍ່ຽວໃຫ້ແມ່ເດີ. ໂດຍ ເຮົາຈະມາຖອດຖົງ. ເຮົາຈະມາລ້າງມືໃຫ້ກ່ອນ. ແລ້ວມື້ໃດເຮົາຈະມາບັນທຶກໃສ່ເອກະສານວ່າຄົນເຈັບຄົນນີ້ໄດ້ຍ່ຽວແລ້ວ. ໂດຍ ຂໍຂອບໃຈ.